ສະບາຍດີພີ່ນ້ອງຊາວຢູທູບທຸກທ່ານທຸກຄົນເນາະ, ມື້ນີ້ມາພົບພໍ້ກັນອີກກັບຊ່ອງຢູທູບ ວິຖີຊາວສວນ ປາກຊ່ອງເມືອງໜາວພີ່ນ້ອງເນາະ. ມື້ນີ້ຂ້ອຍຊິມາຣີວິວ ຂ້ອຍຊິມາເອົາໜໍ່ໄມ້ໄປແກງພີ່ນ້ອງເນາະ. ໄປເບິ່ງໜໍ່ໄມ້ໄລ່ພີ່ນ້ອງ, ໜໍ່ໄມ້ໄລ່ທີ່ຂ້ອຍປູກໄວ້ 2 ປີນີ້ພີ່ນ້ອງເນາະ. ແຕ່ວ່າໜໍ່ໄມ້ໄລ່ ລັກສະນະຂອງໜໍ່ໄມ້ໄລ່ ເຂົາຈະເກີດຕາມລະດູການພີ່ນ້ອງເນາະ, ເກີດຕາມລະດູການ. ຖ້າເບິດລະດູແລ້ວເຂົາຈະບໍ່ອອກໜໍ່ໃໝ່ພີ່ນ້ອງເນາະ. ແຕ່ວ່າຕົ້ນໄມ້ໄຜ່ຂອງຂ້ອຍພີ່ນ້ອງ ເຂົາຈະອອກຕະຫຼອດເລີຍພີ່ນ້ອງເນາະ. ຖ້າວ່າຢູ່ຈຸດອື່ນ ພື້ນທີ່ອື່ນນີ້ຈະບໍ່ຄ່ອຍມີຍາມນີ້ເນາະ, ເປັນໜໍ່ໄມ້ໄລ່ນີ້ມັນຈະເບິດຍາມພີ່ນ້ອງ, ເພາະວ່າລຳເຂົາຈະແກ່ແລ້ວຍາມນີ້ ມັນຂຶ້ນສູງແລ້ວເນາະ, ບໍ່ມີໜໍ່. ແຕ່ວ່າໂຕນີ້ມັນມີເລີຍພີ່ນ້ອງ, ດຽວຂ້ອຍຊິເອົາມາໃຫ້ພີ່ໆນ້ອງໆເຮົາໄດ້ເບິ່ງກັນເນາະ ວ່າມັນໃນກໍຊ່ຳນີ້ມັນຈະໄດ້ຈັກໜໍ່ເນາະ. ມາເບິ່ງກັນເດີພີ່ນ້ອງ. ນີ້ ໂອ້ຍ ອ່ອນໆເດີພີ່ນ້ອງນີ້. ໜໍ່ໄມ້ໄລ່ແລ້ວພີ່ນ້ອງເດີ, ນ້ອຍກໍຊິເອົາລະພີ່ນ້ອງ ເອົາມາແກງ. ຂຸດໜໍ່ໄມ້ກໍບໍ່ເປັນພີ່ນ້ອງເອີຍ. ບໍ່ເຄີຍຂຸດໜໍ່ໄມ້ເນາະພີ່ນ້ອງເນາະ. ນີ້ ນີ້ ເອົາ ນີ້ພີ່ນ້ອງ ໜໍ່ໄມ້ໄລ່ເດີພີ່ນ້ອງເດີ, ເອົາມາໃຫ້ເບິ່ງໃຫ້ຊົມກັນນີ້. ນີ້ ເປັນໜໍ່ ໜໍ່ເປັນຂົນພີ່ນ້ອງເນາະ. ນີ້ ພໍໄດ້ແກງເລີຍບາດນີ້. ນີ້ພີ່ນ້ອງ ກໍພໍໄດ້ແກງເດີນີ້, ກໍພໍດີ ພໍດີເລີຍແກງເນາະ, ກໍບໍ່ຫຼາຍບໍ່ນ້ອຍພີ່ນ້ອງເນາະ. ອັນນີ້ລະເພິ່ນວ່າ ປູກທຸກຢ່າງທີ່ກິນ ກິນທຸກຢ່າງທີ່ປູກ ເພິ່ນວ່າ ຂອງໃນໄຮ່ໃນສວນພີ່ນ້ອງ, ທຳມະຊາດ ປອດສານພິດສານເຄມີດີພີ່ນ້ອງເນາະ ພີ່ນ້ອງ. ຄລິບນີ້ກໍຊິມີເທົ່ານີ້ພີ່ນ້ອງ, ຂອບອົກຂອບໃຈຫຼາຍໆເນາະ ທີ່ເຂົ້າຢ້ຽມເຂົ້າຊົມພີ່ນ້ອງ. ນີ້ ມື້ແລງແກງກັນ, ຕອນເວັນນີ້ບໍ່ວ່າງດອກພີ່ນ້ອງ, ເອົາຕອນແລງ. ເອົາ ຂອບອົກຂອບໃຈຫຼາຍໆພີ່ນ້ອງ ທີ່ເຂົ້າຢ້ຽມເຂົ້າຊົມເນາະ.